ອງຫຼິ້ນສິລະປະກຳລັງເປັນທີ່ນິຍົມ. ປີ 2025 ຕະຫຼາດຂອງຫຼິ້ນສິລະປະບັນລຸມູນຄ່າເກືອບ 19 ຕື້ໂດລາສະຫະລັດ ແລະ ໃນນັ້ນ ສາທາລະນະລັດສັງຄົມນິຍົມຫວຽດນາມ ກໍກຳລັງກາຍເປັນຕະຫຼາດທີ່ເຕີບໂຕທີ່ໄວທີ່ສຸດໃນອາຊີຕາເວັນອອກສຽງໃຕ້, ຊຶ່ງເຄື່ອງຫຼິ້ນສິລະປະເປັນຂອງຫຼິ້ນສຳລັບສະສົມທີ່ໄດ້ຮັບການອອກແບບຈາກນັກສິລະປິນ ຫຼື ແບຣນອິດສະຫຼະ ແລະ ມັກຜະລິດດ້ວຍຈຳນວນທີ່ຈຳກັດ. ມີບັນດາຮູບແບບທີ່ນິຍົມຄື Bling Box ຫຼື ກ່ອງລຶກລັບ ທີ່ຜູ້ຊື້ຈະຮູ້ວ່າມີແບບໃດ ແລະ ມັກຜະລິດດ້ວຍຈຳນວນທີ່ຈຳກັດໃນຮູບແບບທີ່ໄດ້ຮັບຄວາມນິຍົມ. ເຊິ່ງນີ້ເປັນຄັ້ງທຳອິດທີ່ນະຄອນໂຮຈິມິງໄດ້ຈັດງານວາງສະແດງຂອງຫຼິ້ນສິລະປະລະດັບອາຊີ ແລະ ໄດ້ຮວບຮວມນັກສິລະປິນຫຼາຍກວ່າ 20 ຄົນ, ເຊິ່ງຖືວ່າເປັນຈຸດເລີ່ມຕົ້ນຂອງຕະຫຼາດທີ່ກຳລັງເຕີບໂຕໃໝ່. ໂຊຟູບິ ຂອງຫຼິ້ນສິລະປະຈາກຍີ່ປຸ່ນ ເປັນຈິດວິນຍານທີ່ສ້າງເອກະລັກໃຫ້ແກ່ງານວາງສະແດງປີນີ້. ຜະລິດຕະພັນໄດ້ຮັບການຫຼໍ່ຈາກພລາສຕິກທີ່ອ່ອນ, ຫຼັງຈາກນັ້ນນັກສິລະປິນຈຶ່ງລົງສີດ້ວຍມືຫຼາຍຊັ້ນ. ແຕ່ລະຊິ້ນງານບໍ່ພຽງແຕ່ເປັນຂອງຫຼິ້ນເທົ່ານັ້ນ, ແຕ່ມັນເປັນຕົວລະຄອນທີ່ສະທ້ອນໃຫ້ເຫັນເຖິງເລື່ອງລາວຜ່ານສີສັນ, ວັດຖຸ, ເຕັກນິກ ແລະ ພາສາທາງສາຍຕາ. ນັກສິລະປິນ ຈອນ ວອງ ບໍລິສັດຂອງຫຼິ້ນສິລະປະ Black Pearl ຂອງຍີ່ປຸ່ນ ໃຫ້ຮູ້ວ່າ, ຂ້າພະເຈົ້າເປັນນັກສິລະປິນໂຊຟູບິມາໄດ້ 9 ປີແລ້ວ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ຕົວລະຄອນຮາປິທີ່ຕົນສ້າງຂຶ້ນນັ້ນ ກາຍເປັນແຮງບັນດານໃຈໃຫ້ແກ່ຄົນຮຸ່ນໃໝ່ສ້າງຕົວລະຄອນຂອງຕົນເອງ. ສິ່ງທີ່ຂ້າພະເຈົ້າມັກໃນໂຄງການນີ້ ຄືນັກສິລະປິນຂອງຫວຽດນາມບໍ່ພຽງແຕ່ຜະລິດຜະລິດຕະພັນເທົ່ານັ້ນ, ແຕ່ເຂົາເຈົ້າຍັງໃສ່ພາສາສະເພາະ, ພະລັງງານ ແລະ ມຸມມອງທາງວັດທະນະທຳຂອງຕົນເອງເຂົ້າໄປໃນຜົນງານຕື່ມອີກ. ນັກສິລະປິນ ຫວຽນ ເລ ຮອງຮາຍ ກ່າວວ່າ, ນັກສິລະປິນຫວຽດນາມຈະຊອກຫາຈຸດຮ່ວມກັບທົ່ວໂລກ ແລະ ຈຸດເດັ່ນຂອງພວກເຂົາ ຄືການນຳເອົາເລື່ອງລາວວັດທະນະທຳພື້ນບ້ານຫວຽດນາມມາເລົ່າໃນມຸມມອງໃໝ່. ນາງ ຫວຽນ ແທງ ຮັງວີ ນັກສະສົມ ກ່າວວ່າ, ຕະຫຼາດຂອງຫຼິ້ນສິລະປະຫວຽດນາມກຳລັງເຕີບໂຕ. ໃນອະດີດກໍມີຫຼາຍຄົນນຳເອົາຜົນງານໄປສູ່ເວທີສາກົນ ແລະ ງານໃນຄັ້ງນີ້ຈະກາຍເປັນແຮງບັນດານໃຈໃຫ້ແກ່ເຂົາເຈົ້າ ແລະ ຈະຊ່ວຍໃຫ້ພວກເຮົາໄດ້ກຳນົດຈຸດຢືນໃໝ່. ໃນປີ 2025 ຕະຫຼາດຂອງຫຼິ້ນສິລະປະບັນລຸມູນຄ່າປະມານ 18.58 ຕື້ໂດລາສະຫະລັດ. ສຳລັບຢູ່ຫວຽດນາມ, ພຽງແຕ່ລາຍຮັບຈາກຮູບແບບຂອງກ່ອງທີ່ລຶກລັບ ຫຼື ກ່ອງປິດສະໜາ ທີ່ປະດັບດ້ວຍເພັດພອຍ ອີຄອມເມີສ ຂອງປີ 2024 ກໍສູງເຖິງ 150 ຕື້ດົງ. ປັດຈຸບັນມີຜູ້ຫຼິ້ນ ແລະ ນັກສະສົມຂອງຫຼິ້ນສິລະປະຫຼາຍກວ່າ 240,000 ຄົນ ກຳລັງເຄື່ອນໄຫວຢູ່ໃນຊຸມຊົນຕ່າງໆ. ຕົວເລກດັ່ງກ່າວສະແດງໃຫ້ເຫັນວ່າ ຂອງຫຼິ້ນສິລະປະບໍ່ໄດ້ເປັນພຽງແຕ່ງານອະດິເລກຂອງກຸ່ມຄົນຮຸ່ນໃໝ່ຂະໜາດນ້ອຍອີກຕໍ່ໄປ, ແຕ່ມັນກຳລັງກາຍເປັນແນວໂນ້ມວັດທະນະທຳ ແລະ ການບໍລິໂພກໃໝ່ຕື່ມອີກ.